ນຳວິທີການເອົາຮູບວັດສະດຸເນາະ ເຂົ້າມາໃນ ເອີ້ນວ່າໃດ ການເອົາຮູບມາເຂົ້າມາໃນຄອມພິວເຕີ ຫຼື ຢູ່ໃນວັດຖຸທີ່ເຮົາຕ້ອງການນີ້ເນາະ ເຫັນບໍ່? ມັນພໍດີງາມຊີ້ນະ ເຫັນບໍ່? ອັນນີ້ຄືເຮົາມີວັດຖຸ ເວົ້າງ່າຍຄືເຮົາຈະດຶງຮູບເຂົ້າມາເນາະ ເຫັນບໍ່? ບາງຄົນກໍຊິເອົາຮູບ ຄືຕົວຢ່າງເນາະ ບາງຄົນກໍຊິເອົາຮູບເຂົ້າມາຊີ້ເນາະ ກໍຊິເຂົ້າແນວໃດ ເອົາຮູບມາໃສ່ຢູ່ໃນນີ້ນະ ຄົນກໍຊິດຶງເອົາຮູບເຂົ້າມາໃຫ້ຊີ້ນະ ເຈົ້າຊິເຂົ້າມາແນວໃດ ຕົວຢ່າງເນາະ ໂອເຄ ເຈົ້າຊິເຂົ້າມາແນວໃດ ດຶງຊີ້ວ່າ ກົດຊີ້ບໍ່ ໂອເຄ ຊິພາເຮັດເນາະທຸກຄົນ ໄປເບິ່ງນຳກັນ. ຢາກເກັ່ງຄອມພິວເຕີຕ້ອງລົງມືຮຽນ. ຜູ້ໃດທີ່ສົນໃຈ ຢາກຮຽນຢູ່ໃນຄອร์ສຂອງຄອມພິວເຕີພື້ນຖານລະດັບກາງ ກໍສະໝັກໄດ້ເນາະ ໃນ 520-81827 ຕິດຕໍ່ມາໄດ້ ພ້ອມສອນ ພ້ອມຈັບມືເຮັດ ເລີ່ມຈາກ 0 ຫາ 100 ເນາະ. ໂອເຄ ຂໍຝາກຊ່ອງຢູທູບ ຫຼື ເຟສບຸກ ເພຈຕ່າງໆ ຂໍກົດຕິດຕາມ ກົດໄລ ກົດແຊ ໃຫ້ກຳລັງໃຈກັນ. ໂອເຄ ຂອບໃຈ. ໂອເຄ ຊິພາເຮັດ ຂັ້ນຕອນໃນການເຂົ້າເຮັດຈັ່ງໃດ ເຫັນບໍ່ ມັນພໍດີແມ່ນເລີຍ. ໂອເຄ ນະ ຂັ້ນຕອນເຮົາເຂົ້ານີ້ ເຮົາຈະລົບຕົວນີ້ອອກກ່ອນເນາະ ລົບຖິ້ມກ່ອນ. ໂອເຄ ຂັ້ນຕອນການເຂົ້າທຳອິດແມ່ນ ເຮົາໄປເອົາ ເຂົ້າໄປອິນເສີດ ໄປເລືອກເອົາຊາບເນາະ ຊາບທຸກຄົນ ຈະດຶງຕົວນີ້ຂຶ້ນມາໜຶ່ງ. ໂອເຄ ແລ້ວກໍເອົາຊາບເຂົ້າມາຊີ້ ລາກວາງຊີ້ປຶບ ແລ້ວເຮົາຄລິກເມົາຂວາໃສ່ ແລ້ວໄປເລືອກຄຳວ່າ Edit Points ປຶບ ແລ້ວເຮົາກໍດຶງເສັ້ນຕົວນີ້ໄປໃສ່ໃນຂອບທີ່ເຮົາຕ້ອງການ ຫຼືວ່າວັດຖຸທີ່ເຮົາຕ້ອງການໃຫ້ມັນທຽບຂະໜາດ ເຮົາກໍດຶງຕົວນີ້ມາຊີ້ ປຶບ ໂອເຄ ຕົວນີ້ກໍດຶງຂຶ້ນມາຊີ້ ກະປະມານນີ້. ສະແດງວ່າເຮົາເບິ່ງນີ້ ເຮົາພໍໃຈແລ້ວບໍ່? ຄັນເຮົາພໍໃຈແລ້ວກໍໂອເຄ ແລ້ວກົດນີ້ບາດໜຶ່ງ ຄລິກຂວາໃສ່ເນາະ ຄລິກຂວາໃສ່ວັດຖຸທີ່ເຮົາດຶງຊາບໃສ່ ໄປເລືອກຄຳວ່າ Fill ແລ້ວເຮົາເຂົ້າໄປຄຳວ່າ Picture ເນາະ ເຮົາໄປເອົາຮູບ Picture ມາ ຄລິກ Picture ມາ ຮູບທີ່ເຮົາຕ້ອງການເມື່ອກີ້ເດ້ ເຫັນບໍ່? ປັບ ງ່າຍໆ ແລ້ວມາເບິ່ງແລ້ວມັນຍັງລະອຽດບໍ່? ຍັງບໍ່ທັນລະອຽດຕົວລຸ່ມນີ້ ເຮົາຄລິກເຂົ້າໄປປຶບ ຄລິກຂວາໃສ່ຕື່ມ ແລ້ວໄປເລືອກ Edit Point ແລ້ວເຮົາກໍຊູມຂຶ້ນມາຕື່ມ ໂອເຄ ແລ້ວກໍປັບດຶງຕົວນີ້ໃຫ້ມັນໄດ້ຕາມທີ່ເຮົາຕ້ອງການ ເຫັນບໍ່? ເນາະ ອັນນີ້ວິທີການເຮັດຢູ່ເວີດເນາະທຸກຄົນ ຜູ້ໃດທີ່ບໍ່ເຄີຍເຮັດກໍລອງເຮັດເບິ່ງເດີທຸກຄົນເດີ. ໂອເຄ ເຮົາກໍຊິໄດ້ຮູບທີ່ເຮົາຕ້ອງການເນາະ. ບາດນີ້ຄືສີຟ້າຕົວນີ້ເຮົາຢາກປິດເດ້ ຢາກປິດສີຟ້າ ບໍ່ຢາກໃຫ້ມີສີຟ້າ ເລືອກຕົວນີ້ No ໂອເຄ ເຮົາກໍປິດສີຟ້າໄດ້ ແລ້ວເຮົາກໍມາຊູມເບິ່ງ ສະແດງວ່າເຮົາໄດ້ຮູບທີ່ຢູ່ໃນໂຊ ໜ້າຈໍທີ່ຮຽບຮ້ອຍເນາະ. ໂອເຄເນາະທຸກຄົນ ຖ້າຄິດວ່າຖືກໃຈ ກົດໄລ ກົດແຊ ກົດຕິດຕາມເນາະ. ສະບາຍດີ.